ສະບາຍດີພີ່ນ້ອງ. ວ້າຍ ພີ່ນ້ອງ ມື້ນີ້ໜາວອີ່ຫຼີພີ່ນ້ອງຈ້າ. ຕອນນີ້ເປັນເວລາປະມານຕີ 4 ກວ່າໆເນາະພີ່ນ້ອງ. ລຸງເພິ່ນບອກວ່າກັບແຕ່ເຊົ້າ ເພິ່ນວ່າ ຄະແນນມາໄປຮອດໄວ ເພິ່ນຈະໄດ້ຕີລົດກັບ ເພິ່ນກະຟ້າວໄປສົ່ງຜັກເພິ່ນເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ. ເປັນຈັ່ງໃດ ສົມໃຈ ສົມໃຈແລະໄດ້ມາທ່ຽວນີ້? ສົມໃຈ ສົມໃຈຢູ່ ແຕ່ວ່າບໍ່ຄ່ອຍໄດ້ໄປທ່ຽວປານໃດເນາະ. ແມ່ນ ເພາະວ່າມື້ວານນີ້ວ່າຊິໄປທ່ຽວອີກ ພັດຄາໄປຊື້ເຄື່ອງຊິມາບ້ານ ຊິເມືອບ້ານ. ແມ່ນ ເພາະວ່າຖ້າຊິໃຫ້ພີ່ນາງຊື້ເມືອ ພັດບໍ່ຮູ້ຈັກວ່າລາວຈະຊື້ໜ້ອຍຫຼືຊື້ຫຼາຍປານໃດ. ແມ່ນ ກໍເລີຍ ຕ້ອງໄປເລືອກເອົາເອງ ກໍເລີຍ ມັນໄກ ໄດ້ໄປທ່ຽວແຄ່ມື້ດຽວພີ່ນ້ອງຈ້າ. ໄປແຄ່ອັນນ້ຳຕົກຕາດເຍືອງແຄ່ນັ້ນລະເນາະພີ່ນ້ອງເນາະ. ບໍ່ເປັນຫຍັງ ຖືວ່າໄດ້ມາແລ້ວ ຖືວ່າໄດ້ມາແລ້ວເນາະພີ່ນ້ອງ. ໄປ ບາດນີ້ກໍພາກັນຕຽມຕົວຂົນຂອງກັບ ບາດນີ້ໄປແຕ່ເຊົ້າໆ ແມ່ໃຫຍ່ຕື່ນ. ໄປ ຂົນຂອງມາທີ່ນີ້. ໄປພີ່ນ້ອງ ກ່ອນກັບ ຕຽມຄວາມພ້ອມຂອງລົດກ່ອນ ເຕີມໝໍ້ນ້ຳພີ່ນ້ອງຈ້າ. ເຮົາຈະກັບດ້ວຍລົດຄັນນີ້ ລົດຫົກລໍ້ ເພາະລົດຄັນນີ້ປ້າເພິ່ນຈະເອົາໄປຂາຍຜັກເນາະພີ່ນ້ອງ. ເພິ່ນມີລົດສອງຄັນ. ເບິ່ງ ຍັງມືດຢູ່ເລີຍ. ຕ້ອງກັບແຕ່ເຊົ້າພີ່ນ້ອງ ເພາະວ່າເສັ້ນທາງກະຄ່ອນຂ້າງໄກ. ອຸ້ຍ ຕົກໃຈ. ເສັ້ນທາງຄ່ອນຂ້າງໄກ ກໍເລີຍຕ້ອງຕື່ນແຕ່ເຊົ້າເນາະພີ່ນ້ອງ. ໄປ ບໍ່ຫຍຸ້ງບໍ່ຫຍອງພີ່ນ້ອງ ກັບສະຫວັນນະເຂດ. ໄປພີ່ນ້ອງ ອອກເດີນທາງຈາກປາກຊ່ອງສູ່ສະຫວັນນະເຂດຈ້າ. ໄປເລີຍ. ຄົນບໍ່ຫຼາຍກໍເຄື່ອງຂອງແດ່ ຂອງເຮົາເສຍມາ. ສະອອນທຳມະຊາດພີ່ນ້ອງເອີຍ ງາມໆ. ເມື່ອຍໜ້າເປັນ ລົດລົງ ຂາລົງ ນ້ຳຍ້ອຍ. ພີ່ນ້ອງ ຮອດດ່ານແລ້ວ ດ່ານເສຍເງິນ ເສຍເງິນ. ມີຊ່ວງໜຶ່ງສູບແລ້ວ ເພາະງານມັນ ງານມັນໜັກໄປ ລົດກິນກາເຟຢູ່ ເຕັມຮ້ອຍກໍຍັງບໍ່ຢູ່. ໂອ້ ໃຜມາໂກງຄັກຫຼາຍ ບັກໜ້ອຍມຶງກໍຫາມາ ແຕ່ລະເງິນ ນ້ອງຈະຄອມກິນບໍ່ໄດ້ ຢ້ານໄດ້ກິນອັນນັ້ນ ບໍ່ເຄີຍກິນ. ເທົ່າໃດກໍລົງໄດ້ຢູ່ນີ້ ເຈົ້າ ຮະ 70 70 ບໍ່? ມີແຕ່ແມ່ເປ້ໄດ້ຈ່າຍກ່ອນ. ພີ່ນ້ອງ ຫາກໍຮອດບ້ານຫ້ວຍແຮ່ ກໍຈັ່ງວ່າ ໄປ ຊວນຢຸດກໍບໍ່ຢຸດ ຢຸດເດືອນລະເທື່ອສອງເທື່ອ ທີ່ວ່າເອີຍ ມັນບໍ່ຢຸດ. ລາວຈະໄດ້ເງິນ ກັນມື້ໃດຢຸດ ຮ້າຍວຸ່ນຮ້າຍວາຍຢູ່. ກຳລັງຮອດປາກເຊເນາະພີ່ນ້ອງ. ພວກເຂົາໄດ້ກິນສາມມື້ສາມຄືນ ຢູ່ສວນຈົນຍ່າງຊິລົບ ຍ່າງມາເລື່ອງຊິເລື່ອງ ຊິຕາຍ ສົ່ງຊິປີນໜ້າປີນຫຼັງຫາ ມັນກໍຫາ ລູກ ຫາຫຼາຍຢ່າງ ລູກເຮືອນຂາຍເຄື່ອງກັບແມ່ ເລີຍລະ. ອັນນີ້ແຫຼະທາງເຂົ້າຕົວເມືອງ ເບິດງານກໍບໍ່ໄປເລີຍ ບໍ່ໄປແລ້ວ ແຕ່ລູກນ້ອງ ຮອດຕົວເມືອງ ຮອດຕົວເມືອງປາກເຊເນາະພີ່ນ້ອງ. ມັນຍັງຂັບປິດຕົວເມືອງປາກເຊ ເປັນແລ້ວ ສະອອນແຕ່ເສັ້ນທາງເຂົານີ້ແຫຼະ ຄັກນະ. ເອີ ມັນງາມ ມັນຈະເລີນກວ່າບ້ານເຮົານະ. ໄປຍັດຜັກຄົນດຽວ ໄປຂາຍຜັກຄົນດຽວ ເຮັດເອງເບິດທຸກຢ່າງ. ທາງອອກທາງໃດບັດ ຮອດຄັນທອງແລ້ວ ລ້ຽວຂວາ ອອກຂວາ. ບໍ່ເປັນແນວໃດ ຂອງແນວມັນໝ່ອງສຸດທ້າຍແລ້ວເດ້ ຄະແນນວ່າ. ມາພີ່ນ້ອງ ອອກຈາກປາກເຊແລ້ວ ໜອງຫອຍ ບ້ານໜອງຫອຍ. ບັດນີ້ຈະມີແຕ່ຖະໜົນເລນດຽວເດ້ບັດນີ້ ບໍ່ໄດ້ ເດ້ ອັນຖະໜົນສອງເລນພີ່ນ້ອງ. ຖະໜົນເລນດຽວສວນກັນໄປສວນກັນມາ ແມ່ນບ້ານເຮົາເລີຍ. ແມ່ນ ແບບນີ້ຈົນຮອດບ້ານເລີຍລະພີ່ນ້ອງ ເລນດຽວແບບນີ້ເລີຍ. ໄປ ມຸ່ງໜ້າສູ່ສະຫວັນນະເຂດບັດນີ້. 240 ກິໂລ. ຈາກນີ້ບໍ່? ຈາກນີ້ໄປ ເດ້ ຈາກນີ້ຮອດສະຫວັນນະເຂດ ສອງຮ້ອຍເທົ່າໃດກໍ? 240. 240 ກິໂລເນາະພີ່ນ້ອງ. ອອກຈາກປາກເຊມາປະມານສະຫວັນນະເຂດ 240. ຊິບໍ່ໄດ້ເຫັນອີກແລ້ວໄດ໋ພູເຂົາ. ຊິບໍ່ໄດ້ເຫັນພູເຂົາແລ້ວໄດ໋. ເບິ່ງແນວພີ່ນ້ອງ ງາມໆ ໝອກ ໝອກທີ່ສວຍງາມ ພູເຂົາທຳມະຊາດ. ງາມເລີຍພູນີ້ນະ. ງາມ ງາມພູ. ແລ້ວນີ້ຄືຊິເຢັນດີ ກາງຄ່ຳ. ຮະ? ເຢັນແທ້ເນາະ. ໃສ ໄດ້ຊິໄປຕັ້ງເບິ່ງໃໝ່. ຢາກແລ້ວ. ໃກ້ຊິຮອດນາໂປງ. ນະຄອນເພັງ ນະຄອນເພັງ. ນະຄອນເພັງ. ນະຄອນເພັງ ໃກ້ຊິຮອດນາໂປງ ນະຄອນເພັງ. ລົງໄປໜ້ອຍໜຶ່ງຮອດນາໂປງ ຄ່ອຍເດີ ຂົວເດີ ຂົວນະ ແມ່ບໍ່ເຫັນຂົວອີກ. ມັນກໍເປັນຄູ່ຂົວເນາະ. ເອີ ຄູ່ຂົວເລີຍ. ອັນນີ້ມັນນ້ອຍ. ເອີ ມັນນ້ອຍ ມັນຍັງຄ່ອຍຂັບໄດ້ ຄ່ອຍເຂົ້າໂຄ້ງຄ່ອຍ. ນາປົງແລ້ວ ເຖິງນາປົງແລ້ວ. ປາຍ ກູໃສ່ມື້ໜຶ່ງ 4.8 ທີ່ລົດກູແຕກສາມເສັ້ນ. ບໍ່ ນັ້ນແຫຼະມັນເກີດ. ຈອດໃສນີ້ ຮ້ານໃດ? ຈອດເລີຍແຄມທາງ. ປີ້ງໄກ່ນາປົງ. ຫວ່າງໃດກວ້າງໆ ຈອດຊື້ເລີຍ. ນັ່ງກິນໂລດແລ້ວ ຊື້ກິນເດ້. ນັ່ງກິນເລີຍບໍ່? ນັ່ງກິນໃນລົດບໍ່? ນັ່ງກິນໃນຮ້ານເຂົາໂລດນະ. ຮ້ານມັນແພງ. ແລ້ວແຕ່. ຮະ? ມັນແພງຢູ່ຮ້ານ. ມັນບໍ່ຄືຊື້ມາຄືກັນບໍ່? ຊື້ມາກິນຢູ່ ຊິແພງ ແພງກິນ. ຮ້ານເຂົາໄລ່ລາຄາ. ໃຜຊິໄລ່ບໍ່? ຕິບເຂົ້າເຮົາກໍ ມັນລາຄາດຽວກັນແຫຼະ ກໍກິນ ນັ້ນ ເຂົ້າວັດ ທາງເຂົ້າວັດ. ຈອດນີ້ແຫຼະ ມັນຈະບໍ່ມີຮ້ານ. ມາພີ່ນ້ອງ ແວະຂ້າງທາງ ກິນປີ້ງໄກ່ນາປົງເນາະພີ່ນ້ອງ. ແວະກິນເຂົ້າ. ພີ່ນ້ອງ ອາຫານເຮົາມາແລ້ວ. ປີ້ງໄກ່ນາປົງ. ປີ້ງໄກ່ນາປົງ ຕຳໝາກຖົ່ວ ແລ້ວກະ ເຫຼົ້າຂາວເມືອງຄົງບໍ່ມີເດີ. ເຫຼົ້າຂາວເມືອງຄົງບໍ່ມີຫວາ? ມີແຕ່ເບຍພີ່ນ້ອງເອີຍ ມີແຕ່ເບຍລາວ. ເຂົ້າມັນເຢັນມັນແຫ້ງ. ເອົ້າ ມີຕຳບັກຫຸ່ງນຳເນາະພີ່ນ້ອງ. ປ້ອນເຂົ້າລູກລາວນີ້. ປ້ອນຢູ່ເດ້. ເຂົ້າແລ້ວ ແລ້ວ ປ່ຽນໂຊເຟີ ປ່ຽນມື ປ່ຽນມືພີ່ນ້ອງ. ປ່ຽນມື ປ່ຽນມື. ເອີ ປ່ຽນມື ຄົນນ້ອຍກໍລືມເກີບ ຄົນນ້ອຍນີ້ຖິ້ມເກີບລະ. ຢູ່ເຮືອນພຸ້ນເດ້ ກໍໄດ້ບໍ່ເອົາ. ຮ້ອນເລີຍບາດນີ້ ມັນແໜ້ນໃນຕູ້ ແກ້ເສື້ອບໍ່ຮ້ອນເລີຍ ແຕ່ເຊົ້າບໍ່ມີໄຟ. ພີ່ນ້ອງ ມຸ່ງໜ້າສູ່ສະຫວັນນະເຂດ ອອກຈາກນາປົງແລ້ວ ກິນເຂົ້າແລ້ວຮຽບຮ້ອຍ ພ້ອມເດີນຕໍ່ ພ້ອມເດີນທາງຕໍ່ເລີຍ ໄປກັນເລີຍ. ປ່ຽນມື ຂັບເມື່ອຍແລ້ວກໍປ່ຽນກັນເນາະພີ່ນ້ອງ. ຂັບລົດແຂ່ງກັນບໍ່? ເບິ່ງຄັນໃດກໍບໍ່ແລ້ວ ຮອດດ່ານກ່ອຍ. ຂັບຄົນລະສາຍເນາະ ຄົນໜຶ່ງຂັບລົດສົ່ງຜັກ ຄົນໜຶ່ງຂັບລົດສົ່ງປູນ. ຂັບລົດສົ່ງຜັກກໍຟ້າວຕະຫຼອດເນາະ ເວີຍ ມັນລະຟ້າວເວີຍ. ຟ້າວນຳລູກຄ້າເດ້ລະ. ອັນນີ້ເຄີຍແລ້ວ ມັນໃສ່ເຮົາ ໃສ່ເຮົາ. ຢຽບບໍ່ຢັ້ງເລີຍບໍ່? ຢຽບຈົນຫົວຂວ້ຳຫົວຫງາຍ. ເອີ. ບໍ່ແມ່ນເປ້ຍາມຟ້າວນີ້ ແລ່ນໄປ 10 ກວ່າຊ້າໄວຕິເຮີ້ຍ. ລົດໃຫຍ່ກໍຊ້າ ລົດນ້ອຍກໍຊ້າເນາະ ເຈົ້າ. ໂອ້ ວ່າເຈົ້າເບິ່ງແດ່ ກຽມໃໝ່ ລົດໃຫຍ່ມັນນິ່ງເດ້ ມັນບໍ່ຄືລົດນ້ອຍ. ແມ່ນ ມັນໂດດ. ມາພີ່ນ້ອງ ໃກ້ຈະເຂົ້າສູ່ເຂດສະຫວັນນະເຂດແລ້ວເດ້ບັດນີ້ ບໍ່ເຫັນພູແລ້ວ ເຂົ້າສູ່ທຳມະຊາດປົກກະຕິແລ້ວ ບໍ່ເຫັນພູແລ້ວບັດນີ້. ທຳມະຊາດ ທຳມະຊາດ. ທຳມະຊາດຢູ່ນີ້ບໍ່ຄ່ອຍງາມສ່ຳຢູ່ພຸ້ນເດ້ ເພາະວ່າມັນບໍ່ໄດ້ຕິດພູນະພີ່ນ້ອງ ຕົ້ນໄມ້ກໍບໍ່ຄ່ອຍງາມປານໃດ ບໍ່ຄ່ອຍສວຍປານໃດ. ຄັນຢູ່ ຢູ່ແຖວອັນພຸ້ນນະວ່າ ພີ່ນ້ອງເອີຍ ທຳມະຊາດງາມໆ. ຮອດໃສ? ບໍ່ຮູ້ຄືກັນວ່າຊັ້ນ ຄົນຂັບກໍດີ ຄົນຂັບບໍ່ຮູ້ ຄົນນັ່ງກໍແລ້ວເທົ່ານັ້ນແຫຼະເນາະພີ່ນ້ອງ ຖາມຄົນຂັບບໍ່ຮູ້ ແຕ່ວ່າປາຍທາງສະຫວັນ ຮູ້ແຕ່ປາຍທາງຄືສະຫວັນເນາະ ຈັກທາງໃດເລີຍ. ອ່ະ ໄປເລື້ອຍ ໆ ໄປເລື້ອຍໆ. ຖ້ຳພວງບໍ? ພໍ່ໃຫຍ່ວ່າຖ້ຳພວງ ຖ້ຳພວງ ຖ້ຳພວງໜ້ອຍດຽວ. ອໍ ຂົວເຊບັ້ງນວນ ເຊບັ້ງນວນ ເຊບັ້ງນວນ ສະຫວັນເຮົາແລ້ວ ເຂົ້າເຂດສະຫວັນແລ້ວ. ນອນນີ້ແຫຼະ ສະຫວັນເຂດເຮົາ ເຂດນີ້ໄປທີ່ສະຫວັນ ໄປ ໄປ ເຂົ້າສູ່ສະຫວັນນະເຂດແລ້ວຈ້າ. ໄປ ຂັບໄປແບບຍາວໆ ກວ່າຈະເຖິງບ້ານ. ທາງດີ. 35 ຫຼັກ 35 ອັນນີ້ຊິເມືອທາງໃດນີ້? ຊິມາທາງນັ້ນ ເມືອທາງສຸຍ ເມືອທາງສຸຍ ໄປນ້ອງ ຂາມາເຮົາກໍມາທາງສຸຍເນາະ ຂາມາເຮົາມາທາງນີ້ແຫຼະ ຂາມາກໍມາທາງສຸຍ ທຳເວົ້າປາກກົງປາກກົງ ຂາເມືອກໍເມືອທາງສຸຍອີກເນາະພີ່ນ້ອງ ມັນໃກ້ແມ່ນບໍ່? ເອີ ທາງໃກ້ ໂອ້ຍ ວ່າຊັ້ນ ລູກກໍຮ້າຍ ເພາະລູກ ຫຍັງ ຢາກໄດ້ນ້ຳກ້ອນ ໃຫ້ແມ່ເອົານ້ຳກ້ອນໃຫ້ ເອົາໃໝ່ແມ່ ເອົາໃໝ່ ແມ່ບໍ່ໃຫ້ຈັກເທື່ອ ໂອ້ຍ ວ່າຊັ້ນ ຂໍກ່ອນ ຢາກໄດ້ນຳແມ່ ຂໍແມ່ ຂໍແມ່ ຫຼ້າຢາກກິນຫຍັງ? ຂົວກໍແຄບແລ້ວເນາະ ລົດ 10 ລໍ້ມາໄດ້ບໍ່ນີ້? ໄດ້ ໄດ້ ຕ້ອງລໍໃຫ້ຄັນກ່ອນ ໄດ້ ໄດ້ ລົດ 10 ລໍ້ຍັງໄດ້ ໄດ້. ໃຫ້ເຂົາມາກ່ອນຕິ. ເຫັນລົດໃຫຍ່ຊິເຂົ້າຍັງແລ່ນຊູໆມາ. ບໍ່ຢ້ານເລີຍ. ອັນນີ້ຂົວເກົ່າແລ້ວເນາະນີ້ເນາະ ຂົວເຫຼັກ. ຕຳກັນນີ້ແຫຼະຕອນນັ້ນເນາະ. ໃຜກໍຢາກໄປກ່ອນເນາະ. ຍັງນ້ອຍເນາະ ຫຼືວ່າມັນຍາວມັນຄືນ້ອຍຫວາ? ສ່ຳກັນກັບໂຕນັ້ນເນາະ. ອີຫຍັງວະ ຄືມັນຕ້ອງ ໄປ ມຸ່ງໜ້າສູ່ສຸຍພີ່ນ້ອງ ບັດນີ້. ເບິ່ງແຖວນີ້ມີແຕ່ນາຫວ່ານທັງນັ້ນເດ້ພີ່ນ້ອງ. ທຸກມື້ນີ້ຫາຍາກແລ້ວ ຊິໄປເຫັນນາດຳ ມີແຕ່ນາຫວ່ານ ນາຢອດ. ເຂົ້າສູ່ທາງບ້ານເຮົາກະໄດ້ເຫັນແຕ່ໄຮ່ນາແລ້ວ ບັດນີ້ບໍ່ເຫັນເຂົາແລ້ວເດ້ ບໍ່ເຫັນພູເຂົາແລ້ວເດ້. ມີແຕ່ໄຮ່ນາຕາກ້າແລ້ວ. ທາງນີ້ກໍຫວ່ານ ຍັງບໍ່ອອກ. ທາງນີ້ເພິ່ງຈະເລີ່ມໄຖ. ຢອດເລີຍ. ຢອດຫຼືຫວ່ານ? ຢອດເລີຍ. ຢອດບໍ່? ກຳລັງຈະສວຍເນາະ. ພໍຂ້າມມາເຂດເຮົາແລ້ວກໍຮູ້ສຶກໄດ້ເຖິງຄວາມແຫ້ງແລ້ງເນາະ. ຮ້ອນເນາະ. ເອີ ຮ້ອນໝູ່ໂລດ. ຮ້ອນບ້ານເຮົາບັດ ເຢັນຈ່ອຍໆ ໜາວ. ເອີ ໜາວ ມັນລົມບໍ່ໄດ້ເປີດ ຍັງໜາວ. ແມ່ນ ບັດຢູ່ພຸ້ນບັດໜາວ ອາກາດແຮງຍາມກາງເວັນນະ ພໍດີຢູ່ ບໍ່ຕ້ອງຮ້ອນ ບໍ່ຮ້ອນບໍ່ໜາວເນາະ. ມາຮອດສຸຍເລີຍພີ່ນ້ອງ. ຮອດສຸຍແລ້ວ. ອັນນີ້ກໍຄືສະຖານທີ່ທ່ອງທ່ຽວເດີພີ່ນ້ອງ ສຸຍ. ນີ້ ຊ່ວງສົງການເຂົາເຈົ້າຈະປ່ອຍນ້ຳເນາະ ຊ່ວງນີ້ເຂົາເຈົ້າບໍ່ໄດ້ປ່ອຍ. ສະຖານທີ່ທ່ອງທ່ຽວຂອງ ສປປ ລາວ. ແສງມີສຽງ ແລ້ວກໍຮອດບ້ານເລີຍ. ພີ່ນ້ອງ ອອກຈາກສຸຍແລ້ວ. ປ້າ ໄກບໍ່ໂທເນາະ ເນາະ ເກືອບຊິ 7 ຊົ່ວໂມງແລ້ວ ອອກມາຕັ້ງແຕ່ຕີ 5. 2 ໂມງເລີຍ. ອໍ ແລ່ນບໍ່ໄດ້ໄວ. ແລ່ນໄວ ແລ່ນໄວບໍ່ໄດ້. ແລ່ນໄວ. ທາງແບບນີ້ແຮ່ງແລ່ນໄວບໍ່ໄດ້ ມັນແຄບ. ແລ່ນກວ່າ ໄກ່ແລ່ນກວ່າ ປານນີ້ບໍ່ຮອດ ໄກ່ນີ້ຮອດຈະແລ່ນລົດ ຈັ່ງເຕັ້ນກັບ ມາພີ່ນ້ອງ ໃກ້ແລ້ວ ໃກ້ຈະເຖິງບ້ານເຮົາແລ້ວ. ເພິ່ງຈະອອກຈາກ ເຫັນຫຍັງລູກ? ທາງແວ່ບໍ່ຫີນກາວເນາະພີ່ນ້ອງ. ມາພີ່ນ້ອງ ຕອນນີ້ກໍຮອດບ້ານດອນປາໄຫຼແລ້ວເນາະພີ່ນ້ອງເນາະ. ຮອດບ້ານຂອງບ່າວດອນເນາະພີ່ນ້ອງເນາະ. ສາວຕຸກກັບບ່າວດອນກໍຈະແວ່ເຮືອນຂອງແມ່ຍ່າ ແລ້ວກໍຈະຂີ່ມໍໄຊເມືອເຮືອນ ຫຼືເມືອບ້ານຂອງສາວຕຸກອີກທີເນາະພີ່ນ້ອງ. ເພາະວ່າໄດ້ພາກັນເອົາລົດມໍໄຊນະມາຈອດໄວ້ຢູ່ເຮືອນຂອງແມ່ຍ່າເນາະພີ່ນ້ອງເນາະ. ນີ້ຮອດແລ້ວ ໂອ້ ພໍດີ 7 ຊົ່ວໂມງເຄິ່ງພີ່ນ້ອງຈ້າ ກວ່າຈະຮອດ. ເປັນເສັ້ນທາງທີ່ຄ່ອນຂ້າງໄກເລີຍ. ບິດບໍ່ເຮີ້ຍ ຄືລຸງລິກໄດ໋. ໂອເຄ ຮອດແລ້ວ. ບໍ່ມີຄົນຢູ່ເຮືອນເລີຍ. ໂອເຄ ຮອດແລ້ວ ຮອດແລ້ວ ຮອດແລ້ວ. ເອົາ ພໍຮອດແລ້ວກໍພາກັນແບ່ງ ຊັບສົມບັດ ຊັບສົມບັດ ແບ່ງໝາກເຂືອ ແບ່ງຜົນລະໄມ້ກັນພີ່ນ້ອງ ຫຼາຍເຮືອນ ຫຼາຍຈຸກຫຼາຍເຈົ້າເດ້ບັດທີນີ້. ເອົາໄປແຊງຫຼາຍ ເຊີເວີ ເອົາບໍ່ເຮີ້ຍ? ເອົາໄປຂົ້ວໃສ່ໝູ. ເອົາຈັກອັນ? ຫ້ວຍ ເຈົ້າກໍດີ ສາມເຮືອນເນາະ ຄົນລະເຮືອນ ຄົນລະສາມສີ່ອັນ. ສາມສີ່ໝາກກໍພໍແລ້ວນະ ໄວ້ໃຫ້ອາທິດຂາຍໄປໂລດ. ເຮືອນລະສາມສີ່ໝາກ ເອົາໄປຫຼາຍມັນກໍກິນ. ເອີ ພໍແລ້ວ. ເອົາສ່ຳນີ້ກໍພໍແລ້ວ. ເອີ ພໍລະ. ອັນນັ້ນຈະແມ່ນບໍ່ຂອງ ເຮົາບໍ່ໄດ້ກິນຫຼາຍດອກ. ຂອງເຮົາເບິດ. ຮະ? ຂອງເຮົາເບິດ ເຈົ້າເອົາລົງ. ເພາະໃນໃຊ້ຂອງຂ້ອຍກໍມີ. ເອົາລົງເລີຍດິ ຖົງແດງໆ ເຂົາເອົາລົງໄປແລ້ວ ອີກຖົງ. ອາຫານ ໄປຖາມເຂົາຢູ່ ເບິດເທົ່ານີ້ນີ້ໄດ໋. ເອີ ເຂົາກິນມານຳທາງ. ໂອເຄພີ່ນ້ອງ ເພິ່ງຈະພາກັນຮອດເນາະພີ່ນ້ອງ ຂີ່ລົດປະມານ 7 ຊົ່ວໂມງກວ່າໆເນາະພີ່ນ້ອງ ເປັນເສັ້ນທາງທີ່ຄ່ອນຂ້າງໄກເລີຍເນາະພີ່ນ້ອງ. ຕອນນີ້ກະພໍມາຮອດແລ້ວກະ ບ່າວດອນກະຕຽມແບ່ງ ໝາກໄມ້ ແບ່ງຜົນລະໄມ້ເນາະພີ່ນ້ອງ ຫຼາຍເຮືອນຢູ່ພີ່ນ້ອງຈ້າ. ພໍເພິ່ນແບ່ງລຽບຮ້ອຍແລ້ວກໍເພິ່ນກໍຈະໄປໃສ່ປູນເນາະພີ່ນ້ອງ ເພາະວ່າທາງເຂົາເຈົ້າໂທມາໃຫ້ ບອກໃຫ້ເພິ່ນເອົາລົດໄປໃສ່ປູນເນາະພີ່ນ້ອງ. ພໍໄປໃສ່ປູນແລ້ວພຸ້ນລະພີ່ນ້ອງ ສາວຕຸກເຖິງຈະກັບບ້ານກັບເຮືອນຂອງເຈົ້າຂອງເນາະພີ່ນ້ອງເນາະ. ພຸ້ນແຫຼະ ປະມານຊ່ວງບ່າຍ 3 ບ່າຍ 4 ເນາະພີ່ນ້ອງເນາະ. ແລະການໄປທ່ຽວປາກຊ່ອງ ແລ້ວກະປາກເຊກະຄ່ອນຂ້າງມ່ວນຢູ່ເນາະພີ່ນ້ອງ ເພາະວ່າເປັນຄັ້ງແລກທີ່ສາວຕຸກ ແລ້ວກະບ່າວດອນເພິ່ງຈະເຄີຍໄດ້ໄປເນາະພີ່ນ້ອງ. ສະຖານທີ່ກະງາມໆ ພີ່ນ້ອງ ເພາະວ່າໄປແຖວບ່ອນພູບ່ອນຜານະພີ່ນ້ອງ. ແບບວ່າສະຖານທີ່ກະຄ່ອນຂ້າງອຸດົມສົມບູນກວ່າຢູ່ບ້ານຂອງສາວຕຸກເນາະພີ່ນ້ອງ. ນີ້ຄືຢູ່ບ້ານຂອງສາວຕຸກນີ້ລະພີ່ນ້ອງ ກໍຈະເປັນປະມານນີ້. ມ່ວນຢູ່ພີ່ນ້ອງຈ້າ ໄປທ່ຽວຄັ້ງນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.